ວິດີໂອນີ້ແມ່ນຕໍ່ເນື່ອງຈາກວິດີໂອທີ່ແລ້ວນີ້ເນາະ ທີ່ໄດ້ພາທຸກທ່ານໄປເບິ່ງບັນຍາກາດຢູ່ແຄມຂອງໃນສວນທາງດ້ານເທິງພຸ້ນເນາະ ໄດ້ເຫັນບັນຍາກາດຕອນຄ້າຍແລງ ຕາເວັນກຳລັງຈະຕົກດິນ ໄດ້ເຫັນຮ້ານຄ້າ ໄດ້ເຫັນສະຖານທີ່ທ່ອງທ່ຽວ ຮ້ານກິນດື່ມ ໂຮງແຮມໃນສ່ວນທາງດ້ານເທິງ ກໍຄືສ່ວນຂອງເຂດ ຊື່ວ່າຂອງບ້ານສີຖານເໜືອກະວ່າເນາະ ໃນຈຸດດ້ານນັ້ນ. ແລະ ວິດີໂອນີ້ຈະມາຕໍ່ເນື່ອງ ຈະພາທຸກທ່ານມາເບິ່ງອີກໜຶ່ງຈຸດ ແລະ ໜຶ່ງສະຖານທີ່ ເປັນຈຸດສູນລວມ ແລ້ວກະເປັນບ່ອນທີ່ມີຜູ້ຄົນຫຼາກຫຼາຍ ແລ້ວກະມີອາຫານ ເລື່ອງອາຫານການກິນທີ່ຄົບເນາະ ຢູ່ໃນຈຸດນີ້ຈຸດດຽວ ແລ້ວກະຜູ້ຄົນຈະຮູ້ຈັກກັນດີເນາະ. ອັນນີ້ຟາກຂ້າງກັນນີ້ກໍຈະແມ່ນເປັນຫໍວັດທະນະທຳເນາະ ທີ່ຢູ່ໃນນະຄອນຫຼວງວຽງຈັນ ແລະ ໃນສ່ວນທາງດ້ານນີ້ແຕ່ກ່ອນເນາະ ແມ່ນຈະບໍ່ມີຮ້ານຄ້າ ບໍ່ໄດ້ມີຮ້ານຂາຍເຄື່ອງເນາະ ແຕ່ວ່າປັດຈຸບັນນີ້ກາຍເປັນສະຖານທີ່ຮ້ານຂາຍເຄື່ອງໄປແລ້ວເນາະ ຕາມສາຍທາງນີ້ ໃນຕອນບັນຍາກາດໃນຕອນແລງໆ ແຕ່ວ່າໃນມື້ສວຍກໍຈະເປັນທາງລົດທ່ຽວຕາມປົກກະຕິເລີຍເນາະທຸກຄົນ. ບັນຍາກາດເວລາຕອນນີ້ແມ່ນ 19 ໂມງປາຍໜ້ອຍໜຶ່ງເນາະ ທີ່ຂ້າພະເຈົ້າໄດ້ຍ່າງມາຮອດ. ອັນນີ້ເວລາເພິ່ນມີການຈັດງານ ຈັດວາງສະແດງເນາະ ເພິ່ນກໍຈະມາຈັດຢູ່ທີ່ຫໍວັດທະນະທຳນີ້ ສະຖານທີ່ນີ້ ແລະ ຖັດຈາກຫໍວັດທະນະທຳມາກໍຄືຈະແມ່ນເປັນຖະໜົນຄົນຍ່າງທີ່ມີຮ້ານອາຫານຫຼາກຫຼາຍ ແລ້ວກໍເປັນຈຸດສູນລວມເນາະ ຄືຂ້າພະເຈົ້ານັ້ນ. ດຽວຈະພາທຸກຄົນໄປເບິ່ງບັນຍາກາດໃນຕອນນີ້ເລີຍ ລ່າສຸດເລີຍເນາະ ມື້ນີ້ເປັນມື້ວັນທີ 3 ມີນາ 2023 ນັ້ນເອງເນາະ ເປັນບັນຍາກາດຂອງມື້ວັນສຸກ. ບັນຍາກາດທີ່ຈະເຫັນຜູ້ຄົນຫຼາຍແບບນີ້ເນາະ ກໍຈະແມ່ນເປັນມື້ແບບນີ້ແຫຼະ ເປັນມື້ທ້າຍອາທິດແດ່ ແລ້ວກະເປັນມື້ສຸດທ້າຍການເຮັດວຽກ ແລ້ວມື້ອື່ນກະເປັນມື້ວັນເສົາ ວັນອາທິດ ມື້ພັກມື້ຜ່ອນ. ແລ້ວບາງເທື່ອບາງຄັ້ງເນາະ ນັກທ່ອງທ່ຽວເນາະ ທີ່ເພິ່ນເດີນທາງມາທ່ຽວໃນບ້ານເຮົາ ອາດຈະເປັນຈຸດເລີ່ມຕົ້ນຂອງການທ່ອງທ່ຽວເນາະ ມາລົງຢູ່ທີ່ນະຄອນຫຼວງວຽງຈັນ ໃນຄ່ຳຄືນຂອງມື້ວັນສຸກ ມື້ວັນເສົາຕື່ນເຊົ້າມາເນາະ ເດີນທາງໄປເປັນ ອາດຈະເດີນທາງໄປວັງວຽງ ຫຼືວ່າຫຼວງພະບາງເນາະ ເປັນຈຸດໝາຍປາຍທາງຕໍ່ໄປເນາະ ສຳລັບນັກທ່ອງທ່ຽວນັ້ນເອງເນາະ. ດຽວໄປເບິ່ງບັນຍາກາດນຳກັນວ່າມີການປ່ຽນແປງເປັນແນວໃດ. ຈາກທີ່ໄດ້ເຫັນຣີວິວເນາະ ຂ້າພະເຈົ້າເອງກໍບໍ່ໄດ້ມານີ້ຫຼາຍອາທິດຫຼາຍເດືອນແລ້ວຊະເນາະ ພຸ້ນແລ້ວເນາະ ນັບຕັ້ງແຕ່ໃນຊ່ວງທີ່ເພິ່ນມີການເປີດປະເທດໃນຕອນນັ້ນ. ອໍ ຮູ້ສຶກວ່າໄດ້ວ່າບັນຍາກາດມີການປ່ຽນແປງໄປ ບັນຍາກາດຄຶກຄື້ນຂຶ້ນເນາະ ຮ້ານຄ້າ ຮ້ານກິນດື່ມ ບາ ເທັກ ເປີດເພີ່ມຂຶ້ນຫຼາຍ ນັກທ່ອງທ່ຽວກໍມີຫຼາຍເນາະ ໂຮງແຮມກໍເປີດໃຫ້ບໍລິການ ຈະສັງເກດເຫັນ ມາເບິ່ງເນາະ. ອັນນີ້ຫັ້ນຈະແມ່ນເປັນຈຸດເລີ່ມຕົ້ນເນາະ ແຕ່ວ່າດຽວຈະພາທຸກຄົນຍ່າງອອກໄປໃສ່ເສັ້ນທາງທີ່ຈະອອກໄປຕະຫຼາດກາງຄືນພຸ້ນເນາະ ໃນຈຸດດ້ານນັ້ນ ມາເລາະເບິ່ງບັນຍາກາດ ມາເລາະເບິ່ງຮ້ານຄ້າ ຫາກວ່າເຮົາມາທ່ຽວໃນວຽງຈັນນະ ໂດຍສະເພາະແລ້ວກໍແມ່ນຈະເປັນຈຸດນີ້ແຫຼະ ຖ້າວ່າມີອັນທົວເນາະ ເພິ່ນພາມາລົງນີ້ ເພິ່ນກໍຈະພາມາລົງຢູ່ແຄມຂອງເນາະ ກໍຄືເສັ້ນທາງສາມແຍກປາກປ່າສັກເນາະ ທີ່ກາຍມາກໍຈະເຫັນເປັນມີລົດທົວເນາະ ລົດບັສ ລົດຕູ້ເນາະ ເຕັມ ທີ່ເພິ່ນພານັກທ່ອງທ່ຽວມາລົງ. ນີ້ ຮ່ອມນີ້ກໍກາຍເປັນຮ້ານອາຫານ ແລ້ວກໍກາຍເປັນຈຸດໃຫ້ເຮົາມານັ່ງກິນດື່ມເນາະ ໄດ້ແລ້ວເນາະ. ແຕ່ກ່ອນກໍຈະເປັນເສັ້ນທາງທຳມະດາ ບັນຍາກາດຍາມຄ້າຍແລງກໍຈະກາຍເປັນແບບນີ້ເລີຍ ກາຍເປັນຖະໜົນຄົນຍ່າງ ມັນຈະລັດເສັ້ນທາງ ຍາມມື້ສວຍ ແຕ່ເຊົ້າຈົນຮອດຄ້າຍແລງກໍຈະມີລົດທ່ຽວຕາມປົກກະຕິ. ປາກຂ້າງກັບນັ້ນກໍຈະມີເນາະ. ອາຫານສ່ວນຫຼາຍແລ້ວກໍຄືທີ່ເຮົາຈະໄດ້ພົບເຫັນກັນ ກໍຈະມີເປັນຫຼາຍຢ່າງເນາະ ສ່ວນຫຼັກໆກໍຈະເປັນອາຫານແບບກິນງ່າຍໆ ອາຫານປີ້ງຈືນເນາະ ທີ່ເຮົາເຫັນກໍຈະເປັນຫອຍນາງລົມ ຊົງເຄື່ອງ ແໜ້ນຫຼາຍເນາະ ຄ່ອຍໆຍ່າງໄປ ຄົນກໍຈະຫຼາຍໆ ຄົນເລີ່ມຫຼາຍລະ. ສ່ວນຫຼາຍທີ່ຈະພົບເຫັນຈະແມ່ນເປັນອາຫານທີ່ຄ້າຍຄືກັນເນາະ ຈະເປັນລັກສະນະແບບອາຫານທະເລ ອາຫານທະເລເຮົາກໍນຳເຂົ້າເນາະທຸກຄົນ ບ້ານເຮົາມີທະເລເນາະ ມີແຕ່ເປັນທະເລນ້ຳຈືດ ຄືອ່າງເກັບນ້ຳງື່ມຂະໜາດໃຫຍ່ເນາະ ທີ່ໄດ້ພາທຸກທ່ານໄປທ່ຽວຊົມໃນຕອນນັ້ນ. ອັນນັ້ນກໍຈະເປັນອ່າງເກັບນ້ຳ ຫຼືວ່າເຂື່ອນໄຟຟ້ານ້ຳງື່ມນັ້ນເອງເນາະ ແຕ່ວ່າມັນຈະເປັນອ່າງເກັບນ້ຳຂະໜາດໃຫຍ່ ແລ້ວກໍເບິ່ງແລ້ວກໍຄືເປັນທະເລນັ້ນເອງເນາະ. ເອີ້ນວ່າທະເລລາວ ທະເລນ້ຳຈືດເນາະ ແຕ່ວ່າບໍ່ແມ່ນທະເລນ້ຳເຄັມເດ້ເນາະ ທະເລນ້ຳເຄັມນີ້ພຸ້ນນະ ຈຶ່ງມີອາຫານປະເພດນີ້. Baby, you give me ice and fire. You're giving me wind. ເຂົ້າມາຫຼາຍ ໂດຍສະເພາະແລ້ວກໍແມ່ນນັກທ່ອງທ່ຽວທີ່ເພິ່ນເດີນທາງມາຕັ້ງແຕ່ປະເທດເພື່ອນບ້ານຂອງເຮົານີ້ເອງເນາະ ກໍຄືທາງປະເທດໄທ. ລຳດັບທີ່ນັກທ່ອງທ່ຽວມາຫຼາຍເນາະ ໜຶ່ງ ມາແຕ່ໄທ ສອງ ລະແມ່ນທາງເກົາຫຼີ ສາມ ທາງຢູໂຣບເນາະ ສີ່ກໍຈະແມ່ນຈີນເນາະ ສາມສີ່ລຳດັບນີ້ຕົ້ນໆເນາະ ທີ່ເດີນທາງມາທ່ຽວ ຊິວໆເນາະ ນັ່ງແບບຊິວໆ ເພາະວ່າມາຄ່ຳມາມືດນີ້ບໍ່ມີບ່ອນນັ່ງເນາະທຸກຄົນ ຂ້ອຍບອກເລີຍວ່າບໍ່ມີເນາະ ຕ້ອງມາເອົາໄວໜ້ອຍໜຶ່ງ. ປະມານຈັກໂມງເລີກວຽກ ກໍຈະເປັນຊ່ວງຕອນຄ້າຍແລງນີ້ ຄ່ອນຂ້າງຈຶ່ງຈະມີໃຫ້ເຮົາມີທີ່ພັກມາອັນນັ້ນແດ່ເນາະ. ຄືກັນເນາະ ສະໄຕຮ້ານອາຫານສ່ວນຫຼາຍ ອັນນີ້ກໍຈະເປັນຮ້ານທີ່ເພິ່ນຂາຍກ່ຽວກັບຍຳຈີນ. ອັນນີ້ຈະເປັນຫວານໆ ທີ່ຈະເປັນລັກສະນະແບບວ່າ ຈະເປັນລານກວ້າງໆ ໃຫ້ເຮົານັ່ງເນາະ ໃຫ້ເຮົານັ່ງແລ້ວຊື້ອາຫານທີ່ເປັນແບບນີ້ເນາະ ໄປກິນໄດ້ ແຕ່ວ່າຕ້ອງມາໃນຊ່ວງຫົວແລງເດີ ມາໃນຊ່ວງໂມງນີ້ລະແມ່ນບໍ່ມີບ່ອນນັ່ງແລ້ວເນາະ ບໍ່ມີບ່ອນນັ່ງແລ້ວ ເຕັມແລ້ວເນາະ. ເບິ່ງ ສັງເກດເບິ່ງເນາະ ມີແຕ່ຍ່າງຢ່າງດຽວເລີຍ ໃນສ່ວນທາງດ້ານນີ້ ຕາມຄຳນີ້ກໍຈະເຕັມ. ຫຼາຍເນາະທຸກຄົນ ຫຼາຍບໍ່? ຫຼາຍ ຫຼາຍ ຫຼາຍ. ພຸ້ນນະ ເຮົາເບິ່ງກັບໄປ. ໃຫ້ທຸກຄົນໄດ້ເບິ່ງພາບມຸມສູງ. ໂອ້ ມານະທຸກຄົນ ລອງມາສຳຜັດລອງເບິ່ງເນາະ ວ່າຈາກສະຖານທີ່ທີ່ທ່ານເຄີຍໄປເນາະ ຖະໜົນຄົນຍ່າງ ຢູ່ຫຼາຍໆສະຖານທີ່ທີ່ທ່ານອາດຈະໄປທ່ຽວຈັ່ງຊີ້ ມັນຈະຄືກັນບໍ່ເນາະ ຄືກັນກັບບ້ານເຮົາບໍ່ ມີຄວາມແຕກຕ່າງໄປແນວໃດ? ຖ້າວ່າໄດ້ມາທ່ຽວນະຄອນຫຼວງວຽງຈັນເນາະ ລອງມາສຳຜັດເບິ່ງເນາະ. ແຕ່ວ່າສະຖານທີ່ທ່ອງທ່ຽວໃນບ້ານຂອງເຮົາກະຫຼັກໆ ເດັ່ນ ພົ້ນເດັ່ນກະຈະແມ່ນຈຸດນີ້ແຫຼະ ແລ້ວກະຈະແມ່ນແຄມຂອງ. ຖ້າເວົ້າໃນເລື່ອງການໄປຫຼິ້ນໄປທ່ຽວວັດວາເນາະ ກະຈະແມ່ນຢູ່ທີ່ພຸ້ນເລີຍເນາະ ປະຕູໄຊເນາະ ເປັນຈຸດໄຮໄລ ເປັນແລນມາກ. ສອງມາກະຄືທາດຫຼວງ ສາມມາກະຄືວັດສີສະເກດເນາະ ວັດຫໍພະແກ້ວບໍ່ເນາະ ແຖວນັ້ນ. ແລ້ວກະຈະແມ່ນ ຖ້າອອກໄປນອກໜ້ອຍໆ ໜ້ອຍໜຶ່ງກະຈະເປັນວັດຊຽງຄວນ ວັດອົງຕື້ ວັດອິນແປງ ເອົານັ້ນເນາະ. ນີ້ສຸດແລ້ວເນາະ ພາທຸກຄົນມາຍ່າງເບິ່ງບັນຍາກາດ ບໍ່ໄດ້ເລືອກຊື້ເລືອກຊັອບປິ່ງຫຍັງເນາະ ເພາະວ່າເປັນບັນຍາກາດ. ພຸ້ນເນາະ ຍາວໄປຮອດພຸ້ນແຫຼະເນາະ ແຕ່ວ່າເຂົາເຈົ້າຈະກັບໄປທາງເສັ້ນນີ້ ອັນນີ້ ລົດຫຼາຍເນາະ ອ້ອມນີ້ ອັນນີ້ຈະແມ່ນຍ່າງອອກໄປທາງຮ່ອມວັດອົງຕື້ເນາະ ອອກໄປໃສ່ແຄມຂອງພຸ້ນແຫຼະ ເສັ້ນທາງເສັ້ນນີ້. ຖ້າວ່າທ່ານໃດມາແລ້ວບໍ່ຮູ້ເນາະວ່າຢູ່ສີຫອມຢູ່ຈຸດໃດ ເຮົາຍ່າງມາເລີຍກໍໄດ້ເນາະ ຍ່າງ ໄປລົງຕະຫຼາດເຕັ້ນແດງຫັ້ນ ແລ້ວກໍຍ່າງມານີ້ກໍໄດ້. ອັນນີ້ຈະເປັນສີສັນບັນຍາກາດຍາມຄ້າຍແລງເນາະ ຢູ່ທີ່ນະຄອນຫຼວງວຽງຈັນ ເສັ້ນທາງເອີ້ນວ່າສະຕຣີດຟູດ ຫຼືວ່າຖະໜົນຄົນຍ່າງ ສາຍເສັ້ນທາງຍ່າງ ກໍຖ້າວ່າຕັ້ງໃຈຍ່າງແປັບດຽວເນາະ ກໍບໍ່ໄດ້ດົນດອກເນາະ ເຮົາຈະຍ່າງກັບອອກໄປ ເກືອບປະມານ 10 ນາທີນີ້ໄດ້ ຄ່ອຍໆຍ່າງເລາະໄປ ມັນຈະເຊື່ອມໃສ່ກັນເລີຍ ລະຫວ່າງເສັ້ນທາງເສັ້ນນີ້ຈະຊື່ສຸດ ເປັນເສັ້ນທາງເສັ້ນທີ່ມີຜູ້ຄົນນີ້ຈະຍ່າງຫຼາຍເນາະ ໃນເສັ້ນທາງເສັ້ນນີ້. ດຽວພາທຸກຄົນຍ່າງເບິ່ງບັນຍາກາດໃນແຖວນີ້ລົງໄປເນາະ. ອັນນີ້ຈະແມ່ນເປັນໂຮງແຮມແສງລາວເນາະ ນີ້ທຸກຄົນ ດຽວບາງເທື່ອໃຫ້ທຸກຄົນໄດ້ເບິ່ງວ່າເປັນແນວໃດເນາະ ສຳລັບໂຮງແຮມແສງລາວນີ້ເນາະ. ນີ້ ສ່ວນທາງດ້ານໜ້າຈະເປັນປະມານນີ້ເນາະທຸກທ່ານ ໃນປັດຈຸບັນນີ້ ຄິດວ່າໃນອະດີດກໍຈະແມ່ນເປັນໂຮງແຮມທີ່ມີຊື່ສຽງ ໂຮງແຮມດັງເນາະ ໃນນະຄອນຫຼວງ. ຝັ່ງກໍຈະແມ່ນເປັນບ້ານຄົນ ບ້ານປະຊາຊົນເນາະ ປະຊາຊົນບ້ານໄຮໂຊກເນາະ ແຖວນີ້ ຢູ່ກັບຕຶກອາຄານທີ່ເປັນຮູບຊົງເກົ່າ ຕຶກອາຄານທີ່ເປັນລັກສະນະອັນນີ້ສະໄໝ ອາກາດທີ່ເໝາະສົມ ເໝາະແກ່ການມາຍ່າງຈັ່ງຊີ້ ກໍຈະແມ່ນຊ່ວງເວລາ 18 ໂມງ 18 ໂມງນີ້ພໍດີງາມ ຢູ່ໃນນະຄອນຫຼວງ. ຖ້າວ່າອອກໄປຈົນຮອດ 20 ໂມງນີ້ກໍຄົນກໍທະຍອຍໜ້ອຍລົງແລ້ວ ແລ້ວຈະໄປພຸ້ນເນາະ. ມັນຈະເປັນລັກສະນະແບບວ່າ ຕອນຄ້າຍແລງນີ້ແມ່ນມາຍ່າງຫຼິ້ນ ມາຍ່າງຊອກກິນດື່ມເນາະ ມາຍ່າງເລາະຕາມຮ້ານອາຫານ ເລາະຕາມສະຖານທີ່ທ່ອງທ່ຽວ ແລ້ວປະມານ 8 ໂມງ ຫຼືວ່າ 20 ໂມງນີ້ຂຶ້ນເມືອເນາະ ຜູ້ຄົນນີ້ຈະໄປຢູ່ທີ່ຮ້ານກິນດື່ມ ຮ້ານບັນເທີງເນາະ. ສຳລັບຢູ່ໃນນະຄອນຫຼວງນະ ຈະເປັນລັກສະນະປະມານນີ້ເນາະ. ອັນນີ້ເຮົາຈະຂ້າມໄປຕະຫຼາດເຕັ້ນແດງ. ອັນນີ້ຈະແມ່ນເປັນວັດອົງຕື້ເນາະ ຖະໜົນເສັ້ນນີ້ ຂອບເຂດແຖວນີ້ມັນຈະເປັນເສັ້ນທາງທີ່ເພິ່ນອະນຸລັກໃນເລື່ອງຂອງການທ່ອງທ່ຽວເນາະ. ໃນແຜນຕໍ່ໜ້າໃນການພັດທະນາຕົວເມືອງຕໍ່ໄປເນາະ ເພິ່ນກໍຈະພັດທະນາໃນຂອບເຂດບໍລິເວນນີ້ໃຫ້ກາຍເປັນສະຖານທີ່ທ່ອງທ່ຽວໃນຂອງບ້ານເຮົາ. ໂກກິເນາະ ຊີ້ນດາດເກົາຫຼີ ຝັ່ງກັນ. ຖ້າທ່ານໃດຍັງບໍ່ທັນໄດ້ມາທ່ຽວ ກໍລອງມາສຳຜັດລອງເບິ່ງເນາະ. ສຳລັບຊ່ອງຂອງຂ້າພະເຈົ້ານີ້ກໍມີຖານຜູ້ຊົມເນາະ ຜູ້ຕິດຕາມນີ້ກໍຄ່ອນຂ້າງຈະມາໃນໂຊນຂອງທາງດ້ານ ທາງໄທ ທາງປະເທດໄທ ແລ້ວກໍທາງຕ່າງປະເທດ. ທາງຕ່າງປະເທດນີ້ສ່ວນຫຼາຍຂ້າພະເຈົ້າຄິດວ່າຈະແມ່ນເປັນຄົນລາວນີ້ເນາະ ທີ່ເພິ່ນອາດຈະໄປເຮັດວຽກຢູ່ຕ່າງປະເທດ ເພິ່ນໄປຢູ່ພຸ້ນ. ຫຼັກໆ ຖານຜູ້ຊົມກໍຈະແມ່ນທາງອາເມລິກາ ທາງແຄນາດາ ແຄລິຟໍເນຍ ຟີລິບປິນ ຫຼັກໆຂຶ້ນມາປະມານນີ້ເນາະ ແລ້ວກໍທະຍອຍອອກໄປຮອງລົງ ແລ້ວກໍມີທາງປະເທດໄທນີ້ ໄທນີ້ຕິດອັນດັບສອງເນາະ ຂອງຊ່ອງຂອງຂ້າພະເຈົ້າ. ອັນດັບໜຶ່ງກໍຈະແມ່ນລາວ ທາງອາເມລິການີ້ອັນດັບສາມເນາະ. ສາມໂຊນນີ້ຫຼັກໆເລີຍເນາະ ທີ່ເປັນຖານຜູ້ຊົມໃນຊ່ອງຂອງຂ້າພະເຈົ້າ. ກໍຂໍຂອບໃຈທຸກທ່ານເດີທີ່ຮັບຊົມ ແລ້ວກໍສະໜັບສະໜູນໃນຊ່ອງຂອງຂ້າພະເຈົ້າເລື້ອຍມາເນາະ ເພາະວ່າຖານຜູ້ຊົມນີ້ຂອງເພິ່ນກໍຈະແມ່ນຕິດອັນດັບສາມປະເທດນີ້ຂຶ້ນມາທຸກຄັ້ງເລີຍເນາະ. ຂອບໃຈຫຼາຍໆທີ່ເປັນກຳລັງໃຈໃຫ້ ເຖິງວ່າຈະຢູ່ຕ່າງແດນ ເຖິງວ່າຈະຢູ່ຕ່າງຖິ່ນເນາະ ແຕ່ກໍຍັງເປັນກຳລັງໃຈ ແລ້ວກໍຮັບຊົມ. ຂໍຂອບໃຈຫຼາຍໆເນາະ. ຖ້າບໍ່ມີທ່ານໃນມື້ນັ້ນ ຂ້າພະເຈົ້າເອງກໍບໍ່ມີຕົ້ນທຶນເນາະ ໃນເລື່ອງຂອງການເດີນທາງ ເປັນຄ່ານ້ຳມັນເນາະ ໄປສະຖານທີ່ທ່ອງທ່ຽວຕ່າງໆ ຈັ່ງຊີ້ ກໍໄດ້ຈາກທຸກທ່ານນັ້ນແຫຼະເນາະ ທີ່ເຂົ້າມາຮັບຊົມໃນຄລິບຂອງຂ້າພະເຈົ້າໃນແຕ່ລະຄລິບນັ້ນເອງເນາະ. ຝາກ ອັນນີ້ໃກ້ ເຮົາຍ່າງມາກໍໃກ້ຈະຮອດຕະຫຼາດເຕັ້ນແດງແລ້ວເນາະ ໃກ້ແລ້ວ. ໜ້າຊິມນັ້ນເອງເນາະ ຮ້ານອາຫານແຖວນີ້ ໂຮງແຮມ ບ້ານພັກແຖວນີ້ກໍເປີດໃຫ້ບໍລິການແລ້ວເນາະ ທັງເລື່ອງຂອງການຈອງປີ້ລົດຫຍັງຕ່າງໆ ເພິ່ນກໍຈະມີບໍລິການຄືກັນ ອາດຈະຈອງທີ່ພັກຫຍັງຕ່າງໆ ເຮົາສາມາດເສີດເບິ່ງນຳແອັບພລິເຄຊັນໃນການຈອງຕ່າງໆ ໄດ້ດື່ມແບບນີ້. ບັນຍາກາດທີ່ມີນັກທ່ອງທ່ຽວເຕັມແບບນີ້ ອຸ່ນໃຈເນາະ. ຂ້າພະເຈົ້າເຫັນແລ້ວພາບແບບນີ້ ບັນຍາກາດນີ້ກໍຮູ້ສຶກວ່າປະທັບໃຈເນາະ ທີ່ໄດ້ເຫັນເພິ່ນມາຫຼິ້ນມາທ່ຽວ ແລ້ວກໍສິ່ງທີ່ໜ້າປະທັບໃຈ. ຖັດຕໍ່ມາທຸກຄົນ ກໍຈະເປັນ Day to Night Cafe ຊຶມໆ ທີ່ເປັນເທັກເນາະ ເທັກ ແລ້ວກໍເປັນຮ້ານບັນເທີງດັງໆ ທີ່ມີນັກທ່ອງທ່ຽວໄປ. ໜຶ່ງ What Club ສອງ ຢູ່ທີ່ ໜຶ່ງ What Club ເນາະ ລືມໄປນີ້ເນາະ ຂ້າພະເຈົ້ານີ້ກໍໄດ້ ໜຶ່ງ What Club ສອງມາກໍຈະແມ່ນເປັນອອສກາເນາະ ສາມມາຈະແມ່ນຢູ່ ມາໃກ້ແລ້ວນີ້ ອັນນີ້ຈະແມ່ນເປັນວັດຈັນນັ້ນເອງ. ນີ້ ສຳລັບນີ້ ແປັບດຽວເນາະ ຍ່າງຊື່ໆ ລາຄາສິນຄ້າກໍຂຶ້ນໆລົງໆເນາະ ຕາມອັດຕາແລກປ່ຽນ. ຄືປັດຈຸບັນມື້ນີ້ອັດຕາແລກປ່ຽນກໍຈະແມ່ນ 1 ບາດເນາະ 1 ບາດຈະແມ່ນ 489. 1 ໂດລາ 16,890. ອັນນີ້ຮ້ານໂກກິອີກແລ້ວ ບັນຍາກາດ ໂອເຄເນາະ. ສຳລັບເງິນບາດ 1 ບາດແມ່ນເທົ່າກັບ 400 ເນາະ 1 ບາດເທົ່າກັບ 4,000 1 ບາດແມ່ນ 4,890. ເງິນໂດລາ 1 ໂດລາ 16,890 ເນາະ. ຮອດແລ້ວເນາະ ຟາກກຳລັງໄປ ຄົນກໍຈະຍ່ອຍລົງແລ້ວເນາະ ຄົນກໍຈະໜ້ອຍລົງແລ້ວ ຄົນຈະບໍ່ຫຼາຍແລ້ວເນາະ ເທົ່າກັບຫົວແລງ. ຫົວແລງນີ້ຄົນຈະຫຼາຍເນາະ ຢູ່ໃນທັງສອງຟາກເລີຍ ເພາະວ່າຜູ້ຄົນກໍຈະເລີ່ມກັບທີ່ພັກ ແລ້ວກໍເລີ່ມໄປສະຖານທີ່ທ່ອງທ່ຽວບັນເທີງ ຄືຂ້າພະເຈົ້າວ່ານັ້ນເນາະ. What Club ບໍ ອອສກາບໍ ຫຼື What Club ອອສກາ ຫຼືວ່າຢູ່ທີ່ພາກຊັນເນາະ ແລ້ວກໍມີຫຼາຍໆສະຖານທີ່ທ່ອງທ່ຽວທີ່ເປັນເທັກເປັນບາໃຫ້ເຮົາໄດ້ເລືອກເນາະ. ບໍ່ໄດ້ມີແຕ່ສະເພາະແຕ່ສາມສະຖານທີ່ທີ່ຂ້າພະເຈົ້າເວົ້າມານີ້ເນາະ ກໍແມ່ນຍັງມີຫຼາຍຢູ່ເນາະ ສຳລັບສະຖານທີ່ທີ່ເປັນບັນເທີງໃນບ້ານເຮົາ. ຈິຟຟີຕົວນີ້ເຕັມທຸກມື້ເນາະ ສະດວກຊື້. ກໍຄືວິດີໂອທີ່ຜ່ານມາ ຂ້າພະເຈົ້າກໍໄດ້ພາທຸກທ່ານໄປເບິ່ງເນາະ ຮູບແຕ້ມຕ່າງໆ ຢູ່ນີ້ ເສັ້ນທາງເສັ້ນນີ້ ແຖວແຄມຂອງເນາະ ພາບບັນຍາກາດທີ່ທຸກຄົນລຶ້ງເຄີຍກັນດີ. ຫາກວ່າທ່ານໃດໄດ້ມາທ່ຽວ ຫາກວ່າທ່ານໃດໄດ້ມານະຄອນຫຼວງວຽງຈັນເນາະ. ໃນປີນີ້ ຂ້າພະເຈົ້າຄິດວ່າຈະຂຶ້ນໄປທາງພາກເໜືອ ຂຶ້ນໄປຫຼວງພະບາງເນາະ ໃນຊ່ວງປີໃໝ່ລາວ ຈະພາທຸກຄົນໄປເບິ່ງວິຖີຮີດຄອງປະເພນີຊາວຫຼວງພະບາງເນາະ ການຫຼິ້ນສົງການ ການຫຼິ້ນປີໃໝ່ຂອງເພິ່ນເນາະ ວ່າຈະເປັນແນວໃດ ກໍຈະຝາກທຸກຄົນຕິດຕາມຕໍ່. ຫາກວ່າວິດີໂອນີ້ຂໍ້ມູນເນາະ ອາດຈະຄ້າງໆຄາໆໃນການນຳສະເໜີໃນການບາງຈຸດບາງບ່ອນ ກໍຄືເລື່ອງ ເພາະວ່າທຸກທ່ານອາດຈະໄດ້ເຫັນ ແລ້ວກໍໄດ້ມາແລ້ວເນາະ. ນີ້ ຄັກແທ້ລະແມ່ນຊ່ວງຕອນແລງໆ ບັນຍາກາດຕອນຄ່າຍແລງ ຕາເວັນໃກ້ກຳລັງຈະຕົກດິນ ຕອນປະມານ 17 ໂມງ 18 ໂມງ 19 ໂມງ ປະມານໃນຊ່ວງເວລານັ້ນ ຈະເໝາະສົມແລ້ວກໍໂອເຄເລີຍເນາະ ໃນການມາທ່ຽວ. ດຶກໆແລງໆມານີ້ຮອດ 20 ໂມງຂຶ້ນໄປ ຄົນກໍຈະຍ່ອຍແລ້ວ ແລ້ວຮ້ານຄ້າຕ່າງໆມັນກໍເລີ່ມຈະອັນນັ້ນໄປໜ້ອຍໆລົງແລ້ວເນາະ ກໍຈະບໍ່ຫຼາຍແລ້ວ. ຍາວໄປພຸ້ນກໍຈະແມ່ນໄປເຈີອັນກັບສາມແຍກປາກປ່າສັກເນາະ. ຈຸດທາງດ້ານໜ້ານີ້ກໍຈະເປັນລານໂຕໃໝ່ເນາະ ທີ່ເພິ່ນເຮັດເປັນໂຊນສຳລັບຂາຍອາຫານຄືກັນເນາະ ຄ້າຍໆຄືກັນກັບສີຫອມທີ່ຂ້າພະເຈົ້າພາທຸກທ່ານຍ່າງມານັ້ນ. ແລ້ວກໍຈຸດນີ້ກໍຈະເປັນຈຸດຍອດຮິດອີກຈຸດໜຶ່ງໃນເຂດອັນນີ້ ຜູ້ຄົນກໍຈະເຕັມຄືກັນ. ແຕ່ກ່ອນກໍເປັນເດີ່ນກວ້າງໆທຳມະດາເນາະ ແຕ່ວ່າເພິ່ນມາເຮັດໃໝ່ໃນປັດຈຸບັນນີ້ ໜາແໜ້ນພໍສົມຄວນເນາະ. ນີ້ຫາກທ່ານໃດມານັ່ງກິນດື່ມ ມານັ່ງຫຼິ້ນນະ ຢູ່ນີ້ກໍໄດ້ຄືກັນເນາະທຸກຄົນ ສະບາຍໆເນາະ.